ມະນຸດຂີ້ເໝັນ ຂ້ຽວເຂັນເທວະດາ, ເທວະດາເສຍໃຈໃສ່ກຳມະນຸດ. ການທີ່ເກີດເປັນມະນຸດ, ມະນຸດຄືສັດປະເສີດ, ຮູ້ຈັກອັນໃດຖືກອັນໃດຜິດເນາະ. ຄົນເຮົາບໍ່ມີໃຜປະເສີດເລີດລ້ຳ ດີ 100% ຊົ່ວ 100%, ແຕ່ວ່າທຸກຄົນເຮົາ ຖ້າມີຈິດໃຈໃຕ້ສຳນຶກ ຄິດໄລ່ໄຕ່ຕອງ, ເຮົາກໍຕ້ອງຮຽນຈາກການຜິດພາດ. ການຜິດພາດຜ່ານມາ, ຮູ້ວ່າມັນຜິດພາດຜ່ານມາແລ້ວ, ຍ້ອນຫຼັງໄປທວນຄືນເບິ່ງ, ຖ້າວ່າອັນໃດຜິດພາດ, ເຮົາກໍເອົາມາປັບປຸງປ່ຽນແປງ. ຢ່າເປັນຄົນທີ່ວ່ານ້ຳລົ້ນແກ້ວ. ໄປແຈໃດຄົນກໍຊັງ, ໄປແຈໃດກໍບໍ່ເປັນມິດກັບຜູ້ໃດ, ເພາະວ່າທຸກຄົນ ເຈົ້າບໍ່ແມ່ນຊິຢັນຊົນຝາ. ເຮົາກໍຕ້ອງຟັງ, ຕ້ອງຄິດໄລ່ໄຕ່ຕອງ, ອັນໃດຖືກອັນໃດຜິດ, ອັນໃດຊິຢູ່ຮ່ວມມະນຸດໂລກດ້ວຍກັນ. ຜູ້ໃດເຕືອນດ້ວຍຄວາມຫວັງດີ, ຕິຕຽນ, ບອກເລົ່າແນວບໍ່ຈົບບໍ່ດີ, ກໍເອົາມາປັບປຸງປ່ຽນແປງ, ຢ່າເອົາມາຖຽງ ຊອດ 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 ຊອດ. ຕ້ອງຫວນຄືນໄປເບິ່ງສິ່ງໃດທີ່ຜິດພາດຜ່ານມາ, ຢ່າໃຫ້ມັນເປັນອີກ. ອັນນັ້ນມັນຈັ່ງແມ່ນຈັດຢູ່ໃນຈຳພວກມະນຸດ. ສະຕິ ສະຕິ. ຄັນຊັ້ນຈະບໍ່ມີວັນຮຸ່ງເຮືອງຈະເລີນຂຶ້ນ. ຢ່າສູ່ອວດໂອ່ງທະນົງຕົວ, ເວົ້າໃຫຍ່ເວົ້າໂຕ, ຜົນສຸດທ້າຍມາ ກຳຄືການກະທຳ ມັນເຫັນໃນຊາດນີ້. ສະນັ້ນແລ້ວ ມັນບໍ່ມີໃຜປະເສີດເລີດລ້ຳໝົດສູ່ຄົນດອກ. ມີແຕ່ວ່າຄົນເຮົາຮຽນຈາກການຜິດພາດ, ອັນໃດຜິດພາດ, ອັນໃດພໍປັບປຸງປ່ຽນແປງໄດ້ກໍປັບປຸງປ່ຽນແປງ, ເພື່ອວ່າຈະຢູ່ໃນສັງຄົມມະນຸດໂລກລວມໂລກໄດ້ນຳທຸກຄົນ. ເຂົ້າກຸ່ມໃດ, ຫຼິ້ນນຳຜູ້ໃດ, ກໍບໍ່ຖືກບໍ່ຕ້ອງ. ເຮົາຕ້ອງຫັນມາເບິ່ງໂຕເຮົາເອງ. ມັນບໍ່ແມ່ນເປັນນຳບຸກຄົນທີ່ເຮົາຄົບໃດ໋, ເປັນນຳໂຕເຮົາເອງ. ສຸກທຸກຢູ່ທີ່ໃຈເຮົາເອງ. ສະນັ້ນລະ ເຂົາຈຶ່ງເວົ້າວ່າ ໃຫ້ຄິດໄລ່ໄຕ່ຕອງກ່ອນຊິເຮັດຫຍັງທຳຫຍັງ. ຮຽນຈາກການຜິດພາດ, ຄົນບອກຄົນເລົ່າ, ຄົນຕິຄົນຕຽນ, ຄົນແນະນຳ, ກໍເອົາມາປັບປຸງປ່ຽນແປງ. ຢ່າເປັນຄົນທີ່ວ່ານ້ຳລົ້ນແກ້ວ. ນ້ຳລົ້ນແກ້ວໝາຍຄວາມວ່າ ຮູ້ເບິດສູ່ອັນສູ່ແນວ, ຮູ້ເບິດສູ່ອັນສູ່ແນວ, ແຕ່ວ່າປະຕິບັດບໍ່ໄດ້. ຮູ້ວ່າຄົນຊັງແຮ່ງເຮັດ, ແທນທີ່ຊິເອົາມາປັບປຸງປ່ຽນແປງການເວົ້າຈາ, ການພູດຈາ. ເຮົາເປັນໂຕເຮົາເອງ, ບໍ່ແມ່ນວ່າເປັນໂຕຂວາງເດ້. ເຮົາເປັນໂຕເຮົາເອງຫັ້ນ ໝາຍຄວາມວ່າ ຮຽນຈາກທຸກໆຄົນນີ້ລະ, ຮຽນຈາກການເບິ່ງ ການຊົມໃນຢູທູບບໍ, ການຊົມແຕ່ລະຄົນແຕ່ລະຫຍັງ, ແນວດີເອົາມາປະຕິບັດ, ແນວໃດບໍ່ດີເຮົາກໍເອົາຖິ້ມໄປ. ບໍ່ແມ່ນວ່າເຮົາເກັ່ງເບິດສູ່ອັນສູ່ແນວເດ້, ບໍ່ແມ່ນວ່າເປັນໂຕເຮົາເອງ ແລ້ວເຮົາຊິເຮັດຫຍັງ ເວົ້າຫຍັງ ທຳຫຍັງ, ເຮົາເຮັດຫຍັງໄດ້ເບິດ. ຖ້າວ່າສິ່ງທີ່ບໍ່ຖືກຕ້ອງ ຄົນກໍຊັງໜັງໜາ. ກຳຄືການກະທຳ, ກຳບໍ່ເຫັນໃນຊາດໃດດອກ, ມັນເຫັນໃນຊາດນີ້. ສະນັ້ນແລ້ວ ການເວົ້າຈາ, ການພູດການຈາອອກມາໂມໂຫໂທໂສ ພາໂຕຕົກຕ່ຳ, ອັນໃດກໍດີເບິດ, ອັນໃດກໍຖືກເບິດ, ມັນບໍ່ແມ່ນແນວ. ຮຽນແດ່ແມ້, ບອກສອນກັນແດ່, ຜູ້ຢູ່ໃກ້ໂຕ, ເຊັ່ນວ່າພໍ່ແມ່ ນ້ອງອ້າຍເອື້ອຍນ້ອງ, ກໍບອກສອນຕິຕຽນກັນ, ອັນໃດຊິຢູ່ຮ່ວມໂລກໄດ້. ມັນເຫຼືອເທືອດແລ້ວ, ມັນເຫຼືອເທືອດ ໝາຍຄວາມວ່າມັນພໍແຮງແລ້ວ. ເປັນຫຍັງຄົນຈັ່ງຊັງເຮົາ? ເປັນຫຍັງຄົນຈັ່ງບໍ່ມັກໜັງໜ້າເຮົາ? ເຮົາກໍເອົາມາປັບປຸງປ່ຽນແປງ. ເວົ້າຫຍັງອອກໄປເກັ່ງເບິດ, ຮູ້ເບິດ ສ່ວນສຸແນວ, ອັນໃດກໍເກັ່ງໝົດ. ບັດຜົນສຸດທ້າຍເປັນແນວໃດລະ? ບັດຜົນສຸດທ້າຍມາກະ ກຳຄືການກະທຳ ວ່າຊັ້ນຊະ. ອ້າວ ເທົ່ານັ້ນລະ, ບໍ່ຢາກເວົ້າຫຼາຍ, ອອກມາໃໝ່.